ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິມາເຮັດແກງປາກິນເນາະ. ເຊິ່ງແກງປາມື້ນີ້ກໍຈະມີໄຂ່ມົດ ແລ້ວກະນີ້ເນາະ, ອັນນີ້ກະມີປາດຸກ ແລ້ວກະໄຂ່ມົດ ໄຂ່ມົດຫຼາຍພີ່ນ້ອງ, ໄຂ່ມົດປະມານເຄິ່ງໂລ ແມ່ເອົາມາໃຫ້. ແກງປາດຸກໄຂ່ ໃສ່ໄຂ່ມົດ ແຊບໆຕອນແລງ. ບໍ່ໃສ່ໄຂ່ກໍໃສ່ຕົວະ. ດຽວຈັກໜ້ອຍເຮົາຊິເຮັດເນາະ. ນີ້ເນາະ ກໍມີກຳລັງຄ້າງໝໍ້ ມີໃສ່ ຜັກຫຍັງ ໃບຜັກຄະ ທາງເໜືອເຂົາເຈົ້າເອີ້ນໃບຫຍັງ ຮູ້ບໍ່? ມີຄືກັນຫວາ? ມີ ໃສ່ຜັກຄະ ໃສ່ໝາກເຜັດ ໝາກພິກ ອັນນີ້ເຮົາເອີ້ນວ່າ ເຮົາເອີ້ນວ່າບລິກ ອັນນີ້ເຮົາເອີ້ນນະ ພາກເໜືອເຮົາເອີ້ນວ່າບລິກ ເອີ້ນເລກີ ພາກເໜືອເອີ້ນວ່າໝາກເອືອດ ພາກເໜືອເອີ້ນໝາກເອືອດ ພາກກາງເອີ້ນໝາກເຜັດ ພາກໃຕ້ເອີ້ນໝາກພິກ. ເອີ້ນພາສາຂະມຸນີ້ເຂົາວ່າບລິກເດີ ອັນນີ້ນະ ບລິກ ໝາກບລິກ ໝາກເຜັດເອີ້ນວ່າໝາກບລິກ ໝາກບລິກ ພາສາຂະມຸ. ໃສ່ຫຼາຍກໍແຊບ ເພິ່ນວ່າ ໃສ່ຫຼາຍກໍເຜັດຫຼາຍ ໃສ່ໜ້ອຍກໍເຜັດໜ້ອຍ ແລ້ວແຕ່ຄົນຈະມັກ. ອັນນີ້ມີແຕ່ໃສ່ ສ່ວນຫຼາຍຈຶ່ງແມ່ນເຜັດເດີ. ແກງປາດຸກໃສ່ໄຂ່ມົດ ໃສ່ຜັກຄະ ໃສ່ໝາກເຜັດ ໃສ່ຫົວຊິງໄຄ ເກືອ ແປ້ງນົວ. ດຽວຈັກໜ້ອຍເຮົາເອົາປາລົງແລ້ວຄ່ອຍ ໄຂ່ມົດແດງນີ້ ໄຂ່ມົດແດງນີ້ ນີ້ ໄຂ່ມົດແດງຄືເກົ່າ. ຈັກໜ້ອຍເຮົາເອົາປາລົງແລ້ວຄ່ອຍເບິ່ງພ້ອມກັນເນາະ. ດຽວປານີ້ພັກກ່ອນແປັບໜຶ່ງ. ປາກຳລັງຟອດປວກໆນະພີ່ນ້ອງ. ເປັນຕາແຊບແທ້ລະ. ນີ້ໄຂ່ມົດກໍໄດ້ເອົາລົງແລ້ວບັດນີ້. ໄຂ່ມົດບັກຫຼາຍນະພີ່ນ້ອງ. ໂອ້ຍ ເຄິ່ງເລີຍ. ມາເດີ ຕາແຊບອັນນີ້. ເນາະ ໄຂ່ປາພີ່ນ້ອງ ໄຂ່ປາດຸກ. ຊ່ວງນີ້ປາກຳລັງໄຂ່. ຕອນປາແມ່ນ ຄືຊິເປັນຕາແຊບນະພີ່ນ້ອງ. ມາເດີ ເຂົ້າແລງ ໃຜບໍ່ທັນກິນເຂົ້າແລງລະມາເດີ. ເອົາໃບຜັກຄາມາໃສ່ຕື່ມອີກ. ໂອ້ຍ ສຸດຍອດເລີຍ ຄວາມຫອມ. ໄດ້ເນາະ ສ່ຳນີ້ເນາະ ທອດໄດ້ເນາະ. ແຕ່ມັນເປື່ອຍກ່ອນຫວາ. ຟອດປວກໆ ພີ່ນ້ອງ. ມາເດີ ມາເດີ ຈັກໜ້ອຍກິນແລ້ວນີ້ ຈັກໜ້ອຍກິນນຳກັນ. ມາແລ້ວພີ່ນ້ອງ ສຳເລັດໄປແລ້ວ ປາໄຂ່ ກິນສາມຄົນມື້ນີ້ ດຽວນັ້ນໄປຫຼິ້ນເບິດ. ເຂົ້າໜຽວ ເປັນໃດ ແຊບບໍ່? ແຊບຫຼາຍ. ກິນ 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 ກິນ. ໂອເຄ. ດຽວພີ່ນ້ອງມາກິນນຳກັນເດີ. ມາເດີ ກິນນຳກັນເດີ ເຂົ້າແລງ. ຂໍປິດຄລິບພຽງເທົ່ານີ້. ຢ່າລືມຝາກກົດໄລກົດແຊ ເພື່ອເປັນກຳລັງໃຈເນາະ. ຂໍຂອບໃຈ. ເອົາເລີຍ.